ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການຄຸນນະພາບຊີວິດຂອງພວກເຮົາອີກເຊັ່ນເຄີຍ ກັບຂ້າພະເຈົ້າຜູ້ດຳເນີນລາຍການ ພ້ອມດ້ວຍທີມງານ. ເຊິ່ງພົບກັນມື້ນີ້ ທ່ານຜູ້ຊົມອາດຈະແປກໆເນາະ ວ່າຂ້າພະເຈົ້າມາຍ່າງຫຍັງຢູ່ໃນຕະຫຼາດແຫ່ງນີ້ເນາະ. ແມ່ນແລ້ວ ກໍນີ້ກໍຄືຕະຫຼາດລາຊະວົງໄຊ ເພາະວ່າມື້ນີ້ພວກເຮົາຈະໃຫ້ບັນດາທ່ານມາຮູ້ກ່ຽວກັບວ່າຕະຫຼາດແຫ່ງນີ້ເພິ່ນມີກິດຈະກຳຫຍັງ ແລະ ເພິ່ນເຮັດຫຍັງ. ໂດຍວ່າປົກກະຕິຄືຕະຫຼາດລາຊະວົງໄຊນີ້ເປັນຕະຫຼາດໜຶ່ງເນາະ ຂອງທ່ານ ເກຍ ອູ ສິດທິເດດ ເຊິ່ງເພິ່ນໄດ້ເຮັດຕະຫຼາດເພື່ອວ່າໃຫ້ພໍ່ແມ່ປະຊາຊົນເນາະ ນຳເອົາຜະລິດຕະພັນມາຂາຍ. ແຕ່ກະດຽວນີ້ກະຄືເຮົາເຫັນເນາະ ກັບເຄື່ອງຂອງທີ່ວ່າພໍ່ແມ່ປະຊາຊົນນຳມາຂາຍກະຍັງບໍ່ທັນຫຼາກຫຼາຍປານໃດ. ຖືວ່າເຮົານຳພາທ່ານຜູ້ຊົມມາຢູ່ທີ່ຕະຫຼາດລາຊະວົງໄຊເນາະ ເພື່ອມາເບິ່ງວ່າກິດຈະກຳຢູ່ໃນຕະຫຼາດນີ້ເພິ່ນມີຫຍັງແດ່ ແລະ ດຽວນີ້ທາງພະແນກອຸດສາຫະກຳການຄ້າເນາະ ໂດຍສະເພາະທາງຂະແໜງສົ່ງເສີມວິສາຫະກິດຂະໜາດນ້ອຍ, ຂະໜາດກາງ ແລະ ກະການຄ້າເນາະ ເພິ່ນສົ່ງເສີມໃຫ້ມີການຄ້າການຂາຍຢູ່ໃນຕະຫຼາດນີ້. ມື້ນີ້ພວກເຮົາກໍໄດ້ຮັບກຽດຈາກທາງພະແນກອຸດສາຫະກຳການຄ້າເນາະ ເພິ່ນຈະມາຮ່ວມສົນທະນາກ່ຽວກັບຕະຫຼາດນີ້. ແຕ່ວ່າກ່ອນທີ່ວ່າເຮົາຈະໄປພົບກັບເພິ່ນ ເຮົາໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງເຮົາກັນກ່ອນ. ໄມ້ລຳດຽວລ້ອມຮົ້ວບໍ່ໄຂວ່ ໃຜບໍ່ພ້ອມແປງບ້ານບໍ່ເຮືອງ. ສັງຄົມສາມັກຄີປອງດອງແມ່ນຫຍັງ? ສັງຄົມສາມັກຄີປອງດອງແມ່ນສັງຄົມທີ່ມີຄວາມສາມັກຄີເປັນປຶກແຜ່ນ ຫຼື ເປັນອັນໜຶ່ງອັນດຽວກັນຂອງຄົນພາຍໃນຊາດ. ສັງຄົມສາມັກຄີປອງດອງແມ່ນມູນເຊື້ອອັນປະເສີດຂອງຊາດລາວ, ເປັນພື້ນຖານແຫ່ງການຄົງຕົວ ແລະ ຂະຫຍາຍຕົວຂອງຊາດ ແລະ ຍັງເປັນບັນຫາສຳຄັນຕົ້ນຕໍໃນແນວທາງການເມືອງຂອງພັກ. ຄຳນັບ ແລະ ຊົມເຊີຍກອງປະຊຸມໃຫຍ່ຂອງພັກສາມຂັ້ນຢ່າງສຸດໃຈ. ນາງແພັດຕີ້ອອກມາປຶ້ມ. ທ້າວສົມບັດອອກມາປຶ້ມ. ສົມບັດ ເຈົ້າຄືໄດ້ປຶ້ມເກົ່າແທ້? ປຶ້ມເກົ່າປຶ້ມໃໝ່ກໍໃຊ້ໄດ້ຄືກັນຫັ້ນແຫຼະ. ເຈົ້າຢືມປຶ້ມແບບຮຽນໄດ້ໂດຍບໍ່ເສຍຄ່າໃດໆ, ແຕ່ຕ້ອງໄດ້ສົ່ງຄືນຕອນປິດສົກຮຽນ. ເອົາລະ, ໃຫ້ນັກຮຽນທຸກຄົນເປີດປຶ້ມໄປໜ້າທຳອິດຫົວໃດກໍໄດ້. ສິ່ງທີ່ຄວນປະຕິບັດ ຂໍ້ທີ 1. ກ່ອນຈັບ ຫຼື ໃຊ້ປຶ້ມທຸກໆຄັ້ງ ຕ້ອງແນ່ໃຈວ່າມືຂອງເຈົ້ານັ້ນສະອາດ. ຫໍ່ປຶ້ມດ້ວຍຖົງຢາງ, ເຈ້ຍໜັງສືພິມ ຫຼື ວາລະສານເກົ່າ ແລະ ຖ້າປຶ້ມຫາກເປ່ເພເສຍຫາຍ ໃຫ້ສ້ອມແປງໃຫ້ໄວເທົ່າທີ່ຈະໄວໄດ້. ເມື່ອເຈົ້າເຮັດປຶ້ມເສຍ ໃຫ້ລາຍງານຄູຂອງເຈົ້າທັນທີ. ຫ້າມຫ້ອຍຂີດຂຽນໃສ່ໜ້າປົກ ແລະ ທາງໃນປຶ້ມເດັດຂາດ. ສົມບັດ, ຫ້າມຫ້ອຍຍັດປຶ້ມໃສ່ຖົງປຶ້ມເວລາທີ່ມັນເຕັມ. ຫ້າມບໍ່ໃຫ້ໃຊ້ປຶ້ມບັງແດດ ຫຼື ຝົນ. ສົມບັດ, ຫ້າມໃຊ້ປຶ້ມເພື່ອຢອງໜັງ. ນ້ອງຕ້ອງຈື່ໄວ້ໃຫ້ດີເດີ້. ເຂົ້າໃຈແລ້ວບໍ່ ສົມບັດ? ສົມບັດ. ເຂົ້າໃຈແລ້ວ ເອື້ອຍຄຳຫຼ້າ. ໝູ່ເພື່ອນເອີຍ ຈົ່ງຖະໜອມປຶ້ມແບບຮຽນໄວ້ໃຫ້ດີເດີ້. ທ່ານຜູ້ຊົມ, ກັບເຂົ້າມາສູ່ລາຍການຂອງເຮົາອີກຄັ້ງໜຶ່ງ, ກະຄືດັ່ງທີ່ຂ້າພະເຈົ້າສະເໜີວ່າ ມື້ນີ້ເຮົາຈະມາເວົ້າກ່ຽວກັບຕະຫຼາດ, ເຊິ່ງມື້ນີ້ເຮົາໄດ້ມີແຂກຮັບເຊີນເນາະ ທ່ານໜຶ່ງ ເພິ່ນຈະມາໃຫ້ຄວາມກະຈ່າງແຈ້ງກ່ຽວກັບຕະຫຼາດແຫ່ງນີ້ວ່າ ເພິ່ນຈະນຳໃຊ້ເຮັດຫຍັງເພື່ອໃຫ້ພໍ່ແມ່ປະຊາຊົນເນາະ ນຳເອົາສິນຄ້າເຂົ້າມາຂາຍຢູ່ໃນຕະຫຼາດນີ້ ແລະ ຂະນະນີ້ເພິ່ນກໍໄດ້ນັ່ງຢູ່ກັບຂ້າພະເຈົ້າເປັນທີ່ຮຽບຮ້ອຍແລ້ວເນາະ. ສະບາຍດີ. ເຈົ້າ ສະບາຍດີ. ນີ້ກໍຄືທາງອ້າຍວົງພະຈັນ ຄຳວົງສີເນາະ, ເພິ່ນເປັນຫົວໜ້າຂະແໜງສົ່ງເສີມວິສາຫະກິດຂະໜາດນ້ອຍ, ຂະໜາດກາງ ແລະກະການຄ້າເນາະ ແລະ ມື້ນີ້ເພິ່ນຈະນັ່ງຢູ່ກັບພວກເຮົາ ແລ້ວກະຮ່ວມສົນທະນາໃນບັນຫາການຄ້າຂາຍເນາະ ຢູ່ໃນຕະຫຼາດນີ້ວ່າເປັນຈັ່ງໃດ. ຊັ້ນກ່ອນອື່ນຢາກໃຫ້ອ້າຍເລົ່າຄ່າວໆກ່ຽວກັບທີ່ໄປທີ່ມາຂອງຕະຫຼາດນີ້ວ່າເປັນຈັ່ງໃດ ແລະ ເປັນຈັ່ງໃດວ່າຈັ່ງຢາກຫັນເອົາຕະຫຼາດນີ້ເປັນສູນລວມ ຫຼືວ່າເປັນຈຸດຂາຍຂອງປະຊາຊົນຢູ່ທາງບ້ານ. ເຈົ້າ ຂໍສະແດງຄວາມຂອບໃຈເນາະ. ສະນັ້ນຂ້າພະເຈົ້າແນະນຳຕາງໜ້າຂອງພະແນກອຸດສາຫະກຳການຄ້າເນາະ ແລ້ວກະເຮັດວຽກກ່ຽວກັບການສົ່ງເສີມວິສາຫະກິດຂະໜາດນ້ອຍ ຂະໜາດກາງ ແລະ ການຄ້າເນາະ. ສະນັ້ນເບິ່ງອີງໃສ່ວ່າຜະລິດຕະພັນຂອງພໍ່ແມ່ປະຊາຊົນເຮົານີ້ເນາະ ຢູ່ໃນທ້ອງຖິ່ນ ໃນເທດສະບານນະຄອນໄກສອນກໍດີ ຫຼືວ່າບັນດາເມືອງຕ່າງໆກໍດີເນາະ ໃນຕົວຈິງແລ້ວນີ້ ຜະລິດຕະພັນຂອງພໍ່ແມ່ປະຊາຊົນເຮົານີ້ກໍມີຫຼາກຫຼາຍຜະລິດຕະພັນ ແຕ່ເມື່ອມີຜະລິດຕະພັນແລ້ວ ກໍສ່ວນໃຫຍ່ເພິ່ນກໍຍັງວ່າບໍ່ມີບ່ອນຊື້ບ່ອນຂາຍ ຈັ່ງຊັ້ນ ທາງພະແນກອຸດສາຫະກຳການຄ້ານີ້ມອງເຫັນຕະຫຼາດລາຊະວົງໄຊ ຄືຂອງຕະຫຼາດຂອງທ່ານເຈ້ຍ ອຸສິດທະເດດນີ້ເນາະ ມັນມີສະຖານທີ່ກວ້າງຂວາງ ແລະ ກໍເໝາະສົມໃນການເຮັດຊື້ເຮັດຂາຍ ແລກປ່ຽນສິນຄ້າຂອງພໍ່ແມ່ປະຊາຊົນເນາະ ບໍ່ວ່າຈະເປັນຜະລິດຕະພັນກະສິກຳ ຫຼືວ່າຫັດຖະກຳຕ່າງໆ ທີ່ພໍ່ແມ່ປະຊາຊົນເຮົາຜະລິດໄດ້ຫັ້ນ ບໍ່ມີໝ່ອງຊື້ໝ່ອງຂາຍ ບ່ອນຊື້ບ່ອນຂາຍ ແລ້ວພວກເຮົາມາປຶກສາກັນກັບທາງທ່ານເຈ້ຍເພິ່ນເນາະ ຂໍນຳໃຊ້ສະຖານທີ່ເພິ່ນນີ້ເນາະ ຢູ່ຕະຫຼາດລາຊະວົງໄຊ ທີ່ຕັ້ງຢູ່ຖະໜົນ 51 ເນາະ. ອາຈານເພິ່ນກະໃຫ້ຄວາມຮ່ວມໄມ້ຮ່ວມມື ແລ້ວເພິ່ນກະແບ່ງໃຫ້ພວກເຮົານີ້ສ່ວນໜຶ່ງເນາະ ທາງທິດໃຕ້ ທີ່ໃຫ້ເປັນບ່ອນຊື້ບ່ອນຂາຍຂອງພໍ່ແມ່ປະຊາຊົນ ນຳເອົາຜະລິດຕະພັນ ຫຼື ຜະລິດຕະຜົນຕ່າງໆຂອງກະສິກຳມາຊື້ມາຂາຍຢູ່ໃນສະຖານທີ່ແຫ່ງນີ້ເນາະ. ຖືວ່າສະຖານທີ່ນີ້ເພິ່ນໃຫ້ເຮົາລ້າໆບໍ່ ຫຼືວ່າມີການແລກປ່ຽນກັນແນວໃດ? ຢູ່ໃນການນຳໃຊ້ສະຖານທີ່ແຫ່ງນີ້ເນາະ ເບື້ອງຕົ້ນນີ້ເນາະ ເພິ່ນຈະໃຫ້ພວກເຮົານີ້ນຳໃຊ້ໂດຍບໍ່ເສຍຄ່າເນາະ ຫຼືວ່າພໍ່ແມ່ປະຊາຊົນ ຫຼືວ່າຜູ້ຜະລິດ ຫຼືວ່າກຸ່ມຜະລິດຕ່າງໆ ທີ່ມີສິນຄ້າແລ້ວ ມີໝ່ອງຊື້ໝ່ອງຂາຍ ແມ່ນນຳເອົາສິນຄ້າຂອງຕົນມາຂາຍໄດ້ເລີຍເນາະ ບໍ່ໄດ້ເສຍຄ່າຫຍັງ ຄ່າໃຊ້ຈ່າຍຫຍັງເນາະ ພຽງແຕ່ວ່າ ຖ້າຫາກວ່າມີຂີ້ເຫຍື້ອຫຍັງຕ່າງໆຫັ້ນເນາະ ເຮົາກໍເກັບມ້ຽນເອງສ່ວນໜຶ່ງ ສ່ວນໜຶ່ງ ແຕ່ວ່າມັນຫຼາຍ ເຮົາກໍເສຍຄ່າເພິ່ນເກັບເພິ່ນມ້ຽນເລັກໆນ້ອຍໆເນາະ. ແຕ່ວ່ານີ້ມີລົດຂີ້ເຫຍື້ອມາເກັບເນາະ ອາດຈະເສຍເງິນໃຫ້ເພິ່ນເນາະ ແມ່ນໆ ອາດຈະເສຍຄ່າ ແຕ່ວ່າສຳລັບຕະຫຼາດນີ້ຖືວ່າ ບໍ່ ຄ່າເຊົ່າສະຖານທີ່ຟຣີເລີຍ ບໍ່ໄດ້ເສຍຄ່າຫຍັງ. ເພິ່ນໃຫ້ເປັນລັກສະນະໂຊນແນວໃດ ຄືໃຫ້ເປັນປຸກຮ້ານໃຫ້ບໍ່ ຫຼືວ່າວາງຂາຍຕາມຂອບຕາມຫຍັງ ຫຼືແນວໃດ? ແຕ່ເພິ່ນໃຫ້ເປັນລັກສະນະຄືຫຼັງອາຄານຂອງໂຮງງານເພິ່ນນີ້ເນາະ. ເຈົ້າ. ອາຄານໂຮງງານເພິ່ນນີ້ ເພິ່ນໃຫ້ໂຊນຂ້າງໜຶ່ງເນາະ ລັອກໜຶ່ງເບື້ອງໃຕ້ຂອງຕະຫຼາດເພິ່ນນີ້ເນາະ. ໂອ້ ເພິ່ນໃຫ້ເປັນໂຊນສຸດຍາວນີ້ເລີຍ ກໍຊິໄດ້ຢູ່ ສຸດເດັ່ນເລີຍເນາະ. ໄດ້ຢູ່ຫຼາຍສິບຮ້ານເດ້ ຫຼາຍສິບຮ້ານ. ເພາະວ່າພໍ່ແມ່ປະຊາຊົນເຮົາມາຂາຍກໍຈະຕັ້ງໂຕໜຶ່ງສອງໂຕນີ້ແຫຼະເນາະ ແລ້ວມັນກໍຊິຕັ້ງໄດ້ຫຼາຍ ນີ້ຄືທ່ານເຫັນນີ້ ຮ່ອງນີ້ ມັນກໍຍາວເຕີບເນາະ. ຖ້າວ່າເຫຼືອຈາກຈຸດນີ້ເນາະ ເຈົ້າ ຢູ່ໂຊນຂ້າງນອກເນາະ ຂ້າງນອກໄປທາງທິດໃຕ້ນີ້ເນາະ ທີ່ວ່າບໍ່ທັນໄດ້ມຸງນີ້ເນາະ ບໍ່ທັນ ບໍ່ໄດ້ມຸງຫັ້ນເນາະ ເພິ່ນກໍໃຫ້ນຳໃຊ້ຄືກັນເນາະ. ພິເສດແມ່ນພວກພໍ່ແມ່ພີ່ນ້ອງຜູ້ຂາຍໝາກແຕງໂມເນາະ. ປັດຈຸບັນນີ້ຫັ້ນນະ ເຮົາເບິ່ງແລ້ວວ່າພໍ່ແມ່ພີ່ນ້ອງທີ່ຊາວສວນໝາກແຕງໂມເຮົາຫັ້ນນະ ເຈົ້າ ບໍ່ມີບ່ອນຂາຍໝາກແຕງໂມ ກໍເຂົ້າມານີ້ໄດ້ ສາມາດເຂົ້າມາໄດ້ເນາະ ເຂົ້າມາໄດ້ ຖືວ່າບໍ່ໄດ້ເສຍຄ່າຫຍັງຄືກັນ. ສຳລັບປະເພດອັນສິນຄ້ານີ້ ມັນມີການກຳນົດບໍ່ວ່າຕ້ອງເປັນສິນຄ້າປະເພດນັ້ນປະເພດນີ້ ຫຼືແນວໃດ ຫຼືວ່າແລ້ວແຕ່ເລີຍ? ສິນຄ້ານີ້ເນາະ ປະເພດສິນຄ້ານີ້ ພວກເຮົາຈະບໍ່ກຳນົດເນາະ ຖ້າວ່າເປັນຂອງພໍ່ແມ່ປະຊາຊົນ ເປັນຂອງປະຊາຊົນລາວເຮົາເປັນຜູ້ຜະລິດ ພວກເຮົາຈະບໍ່ກຳນົດ ເນາະ ຈະເປັນຜົນຜະລິດ ຊິເປັນຫຍັງ ທາງດ້ານກະສິກຳ ຫຼືວ່າຫັດຖະກຳ ຫຍັງກໍໄດ້ໝົດເນາະ ຫັດຖະກຳໄດ້ເບິດເນາະ. ຂໍພຽງແຕ່ວ່າເປັນສິນຄ້າຂອງພໍ່ແມ່ປະຊາຊົນລາວເຮົາເປັນຜູ້ຜະລິດເອງແທ້ໆເນາະ ເຈົ້າ ແມ່ນພວກເຮົາອະນຸຍາດໃຫ້ ແບບວ່າລາວຜະລິດລາວໃຊ້ ແມ່ນຫຍັງເນາະ ຢາກໃຫ້ລາວຈັ່ງພັດທະນາ ແມ່ນ ລັກສະນະນັ້ນເນາະ ກໍຄືຄຳຂວັນທີ່ວ່າເຮົາເຄີຍໄດ້ຍິນຕິດສົບຕິດປາກ. ແມ່ນໆ. ບັດນີ້ຄືກິດຈະກຳໂຕນີ້ເຮົາເລີ່ມມາດົນປານໃດແລ້ວ? ກິດຈະກຳໂຕນີ້ເນາະ ພວກເຮົາໄດ້ເລີ່ມຕົ້ນມາແຕ່ວັນທີ 6 ເດືອນພະຈິກເນາະ. ກະໄລຍະຫາກະມໍ່ໆນີ້ເນາະ. ແມ່ນໆ ແຕ່ວ່າການເລີ່ມແລກນີ້ມັນກະບໍ່ທັນມີຜູ້ເຂົ້າມາຮ່ວມຫຼາຍເນາະ ມີຈຳນວນໜຶ່ງ ບໍ່ທັນກວ້າງຂວາງປານໃດເນາະ ບໍ່ທັນ ກວ້າງຂວາງ ອາດອັນໜຶ່ງເພິ່ນກະ ພໍ່ແມ່ປະຊາຊົນເຮົາກໍຍັງບໍ່ຮູ້ບໍ່ ຫຼືວ່າຍັງຄາໃນລະດູການເກັບກ່ຽວແດ່ ກໍແມ່ນເນາະ ຈະເປັນແບບນັ້ນ. ເຈົ້າ ບັດນີ້ຄືເຮົາເຮັດອັນສະເພາະທີ່ວ່າເຮົາດຶງເອົາສິນຄ້າຂອງປະຊາຊົນມາຂາຍຢູ່ນີ້ ສ່ວນຫຼາຍເພິ່ນຈະເນັ້ນສະເພາະວັນເສົາວັນອາທິດບໍ່ ຫຼືວ່າແນວໃດ? ເບື້ອງຕົ້ນນີ້ພວກເຮົານີ້ລອງເອົາວັນເສົາກັບວັນອາທິດກ່ອນເນາະ ເພາະວ່າເປັນຫຍັງຈຶ່ງລອງວັນເສົາວັນອາທິດເນາະ? ອັນໜຶ່ງ ຄອບຄົວພະນັກງານລັດຖະກອນພວກເຮົາບາງທ່ານຈະມີການຜະລິດເນາະ ຫຼືມີການປູກ ເຈົ້າ ການລ້ຽງຫຍັງຕ່າງໆ ຢາກມາຂາຍ ອາໄສວັນພັກວັນຫຍັງມາຂາຍ ກໍສາມາດມາຂາຍ ມາຂາຍໄດ້ເນາະ. ແລກໆ ຖືວ່າເຮົາເນັ້ນແຕ່ສະເພາະວັນເສົາວັນອາທິດເນາະ ກ່ອນ. ມາເບິ່ງຜົນຕອບຮັບເນາະ ຂອງປະຊາຊົນດຽວນີ້ເປັນໃດ? ຄືໄລຍະ ເວົ້າກ່ອນ ຫວນຄືນໜ້ອຍໜຶ່ງ ຄືວ່າໄລຍະເລີ່ມຕົ້ນ ຄືວັນທີ 6 ມື້ວັນທີ 6 ເລີ່ມເປີດກິດຈະກຳໂຕນີ້ ມາເບິ່ງອັນພໍ່ແມ່ປະຊາຊົນເພິ່ນເຂົ້າມາຫຼາຍປານໃດ? ເບື້ອງຕົ້ນນີ້ກະຮ້ານຂາຍນີ້ກະມີປະມານສອງສາມຮ້ານເນາະ ແຕ່ຄົນເຂົ້າມານີ້ກະບໍ່ຫຼາຍປານໃດເນາະ ເພາະວ່າອັນໜຶ່ງຄືເວົ້າແນວ ເຂົາເຈົ້າຍັງບໍ່ທັນຮູ້ເນາະ ບໍ່ທັນຮູ້ກະແມ່ນ ຖ້າວ່າເຮົາເລີ່ມໄປເປັນປົກກະຕິນະ ໃນອະນາຄົດກະອາດຈະ ຫຼາຍຂຶ້ນເນາະ ຫຼາຍຂຶ້ນ ຫຼາຍຂຶ້ນເນາະ. ແມ່ນຫຍັງກໍຄືກັນເນາະ ເຮົາເລີ່ມແລກນີ້ ເລີ່ມຕົ້ນນີ້ມັນກະ ໂຕນີ້ນີ້ ເຮົາມີການສົ່ງເສີມແນວໃດ ມີການລະດົມແນວໃດໃຫ້ປະຊາຊົນ ຫຼືວ່າມີການໂຄສະນາແນວໃດໃຫ້ເຂົາເຈົ້າຮັບຮູ້ວ່າເຮົາມີຕະຫຼາດນີ້ແລ້ວ ຍັງໄດ້ເຮັດແຈ້ງໄປແນວໃດ? ອັນນີ້ເນາະ ອັນນີ້ເນາະ ເລີ່ມຕົ້ນນີ້ເຮົາໄດ້ແຈ້ງລົງໄປບັນດາເມືອງເນາະ ເຈົ້າ ກັບນະຄອນເນາະ ແຈ້ງບັນດາຫ້ອງການອຸດສາຫະກຳການຄ້າຂອງເຮົາຫັ້ນແຫຼະ ເຈົ້າ ໃຫ້ລະດົມພໍ່ແມ່ປະຊາຊົນ ຜູ້ທີ່ ຜູ້ທີ່ມີຜົນຜະລິດແລ້ວເນາະ ເຈົ້າ ເຂົ້າມາຊື້ມາຂາຍໃນທີ່ນີ້ເນາະ. ອີກດ້ານໜຶ່ງກໍແມ່ນພວກເຮົາເຮັດສະຄຣິບໂຄສະນາຜ່ານສື່ວິທະຍຸເນາະ ຫຼືວ່າລົງໂຄສະນາທາງເຟສບຸກ ເຟສບຸກເນາະ ຕ່າງໆ ເພື່ອເຊີນເອົາບັນດາຜູ້ປະກອບການ ຜູ້ຜະລິດ ພໍ່ແມ່ປະຊາຊົນທົ່ວໄປຫັ້ນແຫຼະ ບໍ່ໄດ້ຈຳກັດ ຂໍແຕ່ວ່າເປັນຜະລິດຕະພັນຂອງລາວ 100% ມາໄດ້ເລີຍ. ມາເບິ່ງຄືໄລຍະຜ່ານມານີ້ ຄືພໍ່ແມ່ປະຊາຊົນເອົາສິນຄ້າມານີ້ ສ່ວນຫຼາຍເປັນປະເພດໃດ ທີ່ວ່າເຂົາ ສິນຄ້າພໍ່ແມ່ປະຊາຊົນເອົາມາ ທີ່ມາວາງນີ້ແລ້ວເນາະ ເປັນຕົ້ນແມ່ນວ່າສິນຄ້າກະສິກຳເນາະ ເປັນໜໍ່ຫວາຍ ໝາກກ້ວຍ ແລ້ວກະເປັນສິນຄ້າຫັດຖະກຳຈຳນວນໜຶ່ງ ເປັນພອຍແຂມ ເປັນອັນນັ້ນເນາະ ຄືວ່າເຂົາໃສ່ລົດມາໂລດເນາະ. ແມ່ນ ແລ້ວກະສິນຄ້າຈຳນວນໜຶ່ງ ແລ້ວກະແມ່ນສິນຄ້າທີ່ໄດ້ຮັບກາໝາຍໂອດອບເນາະ ແຫ່ງຊາດນັ້ນເນາະ ຄືແຈ່ວບອງດາວເດີແນວນັ້ນ ເພິ່ນກະເອົາມາວາງຂາຍ. ມາເບິ່ງຄືກ່ຽວກັບສິນຄ້າໂອດອບນີ້ ມາເບິ່ງກ່ຽວກັບອັນໂຕນີ້ນີ້ ເຮົາເຫັນວ່າເປັນແນວໃດ? ສິນຄ້າໂອດອບມັນມີຫຼາຍປານໃດ ມີປະເພດໃດແດ່? ປັດຈຸບັນນີ້ພວກເຮົາມີສິນຄ້າໂອດອບຢູ່ທັງໝົດ ມີກຸ່ມຜະລິດຢູ່ 13 ກຸ່ມເນາະ ມີຢູ່ 48 ຜະລິດຕະພັນຢູ່ໃນແຂວງເຮົາ ທີ່ໄດ້ນຳໃຊ້ກາໝາຍໂອດອບແຫ່ງຊາດນັ້ນເນາະ ກໍມີນອນຢູ່ໃນຫົກເມືອງກັບໜຶ່ງນະຄອນເນາະ. ເຈົ້າ ມີປະເພດໃດແດ່? ມັນມີປະເພດເຄື່ອງຫັດຖະກຳແຜ່ນແພເນາະ ຫັດຖະກຳແຜ່ນແພ ເຄື່ອງປັ້ນດິນເຜົາເນາະ ເຄື່ອງຈັກສານ ແລ້ວປະເພດອາຫານກໍແມ່ນພວກຊີ້ນໝ້ຳ ຊີ້ນສະຫວັນ ແລ້ວກໍປະເພດພວກຢາພື້ນເມືອງ ຢາສະໝຸນໄພ ຄືວ່າຕິດອັນໂອດອບໃໝ່ເນາະ. ແມ່ນ ໄດ້ກາໝາຍໂອດອບແຫ່ງຊາດ ໄດ້ນຳໃຊ້ກາໝາຍໂອດອບແຫ່ງຊາດເນາະ. ນະປັດຈຸບັນນີ້ເນາະ ພວກເຮົາກໍກຳລັງສະເໜີຂໍນຳໃຊ້ກາໝາຍໂອດອບອັນຕື່ມອີກເນາະ ກໍມີຢູ່ສອງ ສີ່ເມືອງເນາະ ສີ່ເມືອງ ອີກ 13 ຜະລິດຕະພັນ ທີ່ເຮົາກຳລັງດຳເນີນການຢູ່ນີ້. ແລ້ວກ່ຽວກັບ ຄືກ່ຽວກັບສິນຄ້າໂອດອບ ມາເບິ່ງແຕ່ລະເມືອງນີ້ ມັນໃຫ້ມັນແຕກຕ່າງກັນບໍ່ ຫຼືວ່າຄືກັນກໍໄດ້ ຫຼືວ່າແນວໃດ? ໃນຄວາມເປັນຈິງແລ້ວ ມັນກໍບໍ່ແຕກຕ່າງກັນກໍໄດ້ເນາະ ເປັນຢ່າງວ່າ ຄືຕຳແຜ່ນແພ ຜ້າຝ້າຍລາວນີ້ ມັນກໍມີຢູ່ທັງສອງຄອນ ເຈົ້າ ແລ້ວກໍມີຢູ່ທັງເຊໂປນ ກໍມີຄືກັນ ກໍຄືກັນກໍໄດ້ ຂໍແຕ່ວ່າເປັນສິນຄ້າ ເປັນສິນຄ້າ ພູມປັນຍາ ເປັນສີມືຂອງຊາວບ້ານເອງເນາະ. ພູມປັນຍາຂອງຊາວບ້ານນະ ຕິດພັນກັບວັດທະນະທຳທ້ອງຖິ່ນເນາະ. ແບບວ່າເຮົາເຂົ້າໃຈວ່າໂອດອບເນາະ ຄືເພິ່ນເອີ້ນວ່າໜຶ່ງເມືອງໜຶ່ງຜະລິດຕະພັນເນາະ. ແມ່ນ. ຄິດວ່າມີແຕ່ຜະລິດຕະພັນດຽວຫັ້ນໜຶ່ງເມືອງ ບໍ່ແມ່ນເນາະ. ບໍ່ແມ່ນ ບໍ່ແມ່ນຄວາມໝາຍແນວນັ້ນເນາະ ບໍ່ແມ່ນຄວາມໝາຍນະ ໜຶ່ງເມືອງໜຶ່ງຜະລິດຕະພັນ ແຕ່ເພິ່ນຊື່ຂອງມັນຊື່ໆເນາະ ຊື່ໆ ແຕ່ວ່າໃນເມືອງນັ້ນຊິມີຫຼາຍຜະລິດຕະພັນກໍໄດ້ ມີເປັນສິບ ເປັນຊາວ ເປັນຮ້ອຍກໍໄດ້ ບໍ່ເປັນຫຍັງ. ອັນນີ້ ແຕ່ຊື່ເພິ່ນຊື່ໆວ່າໜຶ່ງເມືອງ ເປັນຄວາມເຂົ້າໃຈ ເປັນຄວາມເຂົ້າໃຈ ອັນຂອງ ບໍ່ໝາຍຄວາມວ່າ ຂອງສັງຄົມ ໃນເມືອງນັ້ນມີໜຶ່ງຜະລິດຕະພັນອັນດຽວ ຄືສົມມຸດວ່າເມືອງສອງຄອນນີ້ກໍຜະລິດໝາກໂມ ກໍມີແຕ່ໝາກໂມຫັ້ນ ບໍ່ແມ່ນ ບໍ່ແມ່ນແນວນັ້ນ ບໍ່ກ່ຽວເນາະ ບໍ່ແມ່ນ ກໍແລ້ວແຕ່ວ່າເຈົ້າເປັນສີມືຂອງເຈົ້າເນາະ ຜະລິດຂຶ້ນມາແລ້ວສາມາດຮັບຮອງເປັນໂອດອບໄດ້ ແມ່ນ ແລ້ວກໍເອົາມາວາງຂາຍເນາະ ແມ່ນ ຄືກ່ຽວກັບອັນໂອດອບນີ້ ຄັນແມ່ນອັນໂດຍທົ່ວໄປເພິ່ນຈຳໜ່າຍແນວໃດ ຂາຍແນວໃດ? ໃນປັດຈຸບັນນີ້ເນາະ ສິນຄ້າໂອດອບຂອງເຮົາທີ່ໄດ້ຮັບກາໝາຍນີ້ເນາະ ແຕ່ຈຳນວນໜຶ່ງກະມີການຄ້າຂາຍ ແລະ ມີການຂະຫຍາຍຕົວນີ້ ຖືວ່າກ້າວໄປໄດ້ໄກເຕີບແລ້ວເນາະ. ຍົກຕົວຢ່າງວ່າ ພາກຝ່າຍລາວຂອງລະຫານ້ຳນີ້ ເຂົາກໍຈະມີມາໄປຂາຍຢູ່ວຽງຈັນ ນອກນັ້ນລະມີງານວາງສະແດງສິນຄ້າຕ່າງໆ ຢູ່ນະຄອນຫຼວງບໍ ຫຼືວ່າຢູ່ຕ່າງປະເທດ ຫຼືປະເທດເພື່ອນບ້ານເຮົານີ້ແຫຼະ ຄືລາຊະອານາຈັກໄທນີ້ ບ່ອນໃກ້ໆເຮົານີ້ ເຂົາເຈົ້າເຊີນມາ ເຂົາເຈົ້າກໍໄປນຳເອົາຜະລິດຕະພັນດັ່ງກ່າວໄປຂາຍ ກໍຖືວ່າຂາຍໄດ້ດີ ໄປໄດ້ດີເນາະ. ຖືວ່າບໍ່ສະເພາະແຕ່ວ່າມາຂາຍຢູ່ພາຍໃນແຂວງເນາະ ບໍ່ ຖືວ່າໄປໝົດ ວ່າແຕ່ ໄປເບິດ ອັນ ບ່ອນໃດມີລູກຄ້າເນາະ ວ່າແນວນັ້ນຊະ ຖືວ່າ ຫຼືວ່າບ່ອນໃດມີລູກຄ້າ ຫຼືວ່າມີການເຊີນເຂົ້າຮ່ວມງານ ວາງສະແດງສິນຄ້າ ຢູ່ນະຄອນຫຼວງວຽງຈັນບໍ ຢູ່ຕ່າງແຂວງ ແຂວງອື່ນ ພວກເຮົາກໍໄປເນາະ ກະເຮັດປະກອບເອກະສານໃຫ້ເຂົາເຈົ້າໄປຮ່ວມເນາະ. ມັນນັ້ນຄືກ່ຽວກັບໂອດອບນີ້ ສິນຄ້າໂອດອບນີ້ ມັນມີກຳມະວິທີ ຫຼືວ່າມີຂັ້ນຕອນແນວໃດ ຈັ່ງວ່າສາມາດຮັບຮອງເປັນໂອດອບໄດ້? ໝາຍຄວາມວ່າສິນຄ້າໂອດອບນີ້ ມັນເປັນສິນຄ້າທີ່ ເປັນສິນຄ້າທີ່ຕິດພັນກັບວັດທະນະທຳທ້ອງຖິ່ນ ເປັນສິນຄ້າທີ່ມູນເຊື້ອເນາະ ແລ້ວກະນຳໃຊ້ວັດຖຸດິບພາຍໃນທ້ອງຖິ່ນເນາະ ເປັນສ່ວນຫຼາຍເນາະ. ໝາຍຄວາມວ່າສິນຄ້າໂອດອບນີ້ເປັນ ລັກສະນະມັນຕ້ອງເປັນເອກະລັກເນາະ ເປັນເອກະລັກ ແລ້ວກະເປັນນຳໃຊ້ວັດຖຸດິບພາຍໃນທ້ອງຖິ່ນເນາະ. ຍົກຢ່າງເຮົາເຮັດຕິບເຂົ້ານີ້ກະວັດຖຸດິບກະພາຍໃນບ້ານເຮົາເອງ ແມ່ນແຕ່ວ່າໄມ້ປ່ອງໄມ້ຫຍັງຫວາຍຫຍັງ ພວກເຮົາກະແມ່ນນຳໃຊ້ ເປັນແຮງງານກະແມ່ນຂອງຄົນລາວເຮົາເອງເນາະ. ເປັນສີມືຂອງຄົນລາວ ເປັນສີມືຂອງຄົນລາວເນາະ ລວດລາຍຈັກສານ ແມ່ນຫຍັງຕ່າງໆ ມັນແບບລາວໆໂລດເນາະ ແບບລາວໆເນາະ ຈັ່ງສາມາດຮັບຮອງໄດ້ເນາະ. ແຕ່ວ່າວັດຖຸຕ່າງປະເທດບໍ ຫຼືວ່າອັນອື່ນ ສິ່ງທີ່ເຮົາຜະລິດບໍ່ໄດ້ ເພິ່ນກໍອະນຸຍາດໃຫ້ນຳໃຊ້ໄດ້ຄືກັນເຊັ່ນດຽວກັນ. ຍົກຕົວຢ່າງວ່າສາຍມັນນີ້ ສາຍມັນເປັນແນວນີ້ເນາະ ເປັນສາຍຢາງ ເຮົາບໍ່ໄດ້ຜະລິດ ເຮົາກໍນຳເຂົ້າ ຄັນຊິເອົາໄມ້ເລີຍມັນບໍ່ໄດ້ເນາະ ແຕ່ບໍ່ເກີນ 20% ເນາະ 80% ແມ່ນພາຍໃນເຮົາ ເປັນແບບ ແບບແນວຫຸ້ມຫໍ່ມັນເນາະ ບາງເທື່ອກໍມັນອາດຈະເຮົາບໍ່ມີໃນທ້ອງຖິ່ນເນາະ ມັນກໍຕ້ອງຈຳເປັນຕ້ອງໄດ້ຊື້. ແມ່ນ ບ້ານເຮົາຜະລິດບໍ່ໄດ້ ເພິ່ນກໍອະນຸຍາດໃຫ້ນຳໃຊ້ໄດ້ສ່ວນໜຶ່ງ. ຖືວ່າຫຼາຍເນາະ ດຽວນີ້ສິນຄ້າໂອດອບຫຼາຍ ຫຼາຍຢູ່. ເຮົາໄດ້ 48 ແລ້ວເນາະ ບວກກັບ 13 ນີ້ ຖ້າວ່າເພິ່ນອະນຸມັດມາອີກ 13 ນີ້ ມັນກໍເປັນເທົ່າໃດລະ ເປັນ 18 60 ປາຍເລີຍ 48 ເນາະ ກັບ 13 ເປັນ 61 ເນາະ ແມ່ນ 61 ປະມານນັ້ນເນາະ. ຖືວ່າອັນນີ້ເປັນສະເພາະສິນຄ້າໂອດອບເນາະ. ແມ່ນ ທີ່ວ່າໂຕໃໝ່ນີ້ຮັບຮອງແລ້ວຫຼືຍັງ? ຍັງ ກຳລັງດຳເນີນ ກຳລັງດຳເນີນການ ຫາກໍຜ່ານຄະນະກຳມະການຂັ້ນແຂວງເພິ່ນຫວ່າງອັນນີ້ທ້າຍເດືອນແລ້ວນີ້ນະ. ມີຫຍັງແດ່ໂຕໃໝ່? ໂຕໃໝ່ນີ້ມີຢາພື້ນເມືອງຂອງເມືອງໄຊບູລີເນາະ. ເປັນຢາພື້ນເມືອງ ຢາລາວເນາະ ຮາກໄມ້ ເປັນຢາລາວ ເປັນຮາກໄມ້ ເປັນອັນນີ້ແຫຼະ ແລະເປັນນ້ຳມັນຮີດ ນ້ຳມັນຄັນທີ່ສະກັດຈາກພວກຫົວຫວ່ານ ຫົວຂີ້ເໝັ້ນຫຍັງຕ່າງໆຂອງເຂົາເຈົ້ານີ້ແຫຼະ ເປັນ ອໍ ນີ້ມັນໄດ້ຜ່ານອັນນັ້ນບໍ່ ອຢ ບໍ່? ໄດ້ຜ່ານນະ ຜ່ານເນາະ ເພາະວ່າມັນຕ້ອງໄດ້ຜ່ານການຢັ້ງຢືນໃຫ້ເພິ່ນເນາະ ຈາກ ອຢ. ເພາະວ່າອັນນີ້ເວົ້າຂໍໂທດເນາະ ເຮົາກໍເຄີຍເຫັນບາງເທື່ອມີຮາກຢາບອງເຫຼົ້າບໍ່ ຫຼືວ່າຢາຄັນຢານວດນະ ເພິ່ນເຮັດມາ ແຕ່ວ່າບໍ່ໄດ້ຜ່ານການຮັບຮອງຫຍັງນະ ແຕ່ວ່າກໍຄົນກໍນິຍົມຊົມໃຊ້ເນາະ ຈະເປັນຢາຄັນບໍ່ ຢານວດຫຍັງ ໂຕໃດມັນບໍ່ໄດ້ຜ່ານ ອຢ ອຢ ບໍ່ຢັ້ງຢືນໃຫ້ ພວກເຮົາກໍຈະບໍ່ໄດ້ອະນຸມັດໃຫ້ນຳໃຊ້ກາໝາຍໂອດອບແຫ່ງຊາດເນາະ ໂຕໃດ ແຕ່ວ່າເຈົ້າສາມາດວາງຂາຍໄດ້ເນາະ ແຕ່ວ່າບໍ່ໄດ້ຮັບຮອງວ່າເປັນໂອດອບ. ແມ່ນ ເຖິງຈະດີກໍຢ່າເນາະ ບໍ່ຜ່ານກໍບໍ່ໄດ້. ເຈົ້າ ແລ້ວມາເບິ່ງ ມາເວົ້າຄືນກ່ຽວກັບຕະຫຼາດນີ້ ອັນ ເພື່ອເຮັດໃຫ້ສັງຄົມເນາະ ຫຼືວ່າພໍ່ແມ່ປະຊາຊົນນຳເອົາຜະລິດຕະພັນ ຫຼືສິນຄ້າຕົນເຂົ້າມາຂາຍນີ້ ທາງເຮົາໃນນາມພະແນກການກ່ຽວຂ້ອງເນາະ ທາງຂະແໜງສົ່ງເສີມ ພວກເຮົາມີທິດມີແນວໃດ? ອັນກ່ຽວກັບບັນຫານີ້ເນາະ ພວກເຮົາກໍມີທິດໄວ້ຢູ່ເນາະ ເພື່ອໃຫ້ຈັດສັນການຊື້ການຂາຍຂອງພໍ່ແມ່ປະຊາຊົນນີ້ໃຫ້ເປັນລະບົບລະບຽບເນາະ. ວກເຮົາກໍຊິພະຍາຍາມປຸກລະດົມຂົນຂວາຍເຂົາເຈົ້າເຂົ້າມາ ເປັນຕົ້ນວ່າພວກຂາຍໝາກແຕງໂມຢູ່ນຳເສັ້ນທາງຕ່າງໆ ທີ່ກີດຂວາງການສັນຈອນເນາະ ເຮົາກໍຈະລົງໄປປຸກລະດົມເຂົາເຈົ້າເຂົ້າມາຂາຍໃນຈຸດນີ້ ໂດຍບໍ່ໄດ້ມີການເສຍຄ່າຫຍັງດອກເນາະ. ຖືວ່າໃຜທີ່ວ່າສົນໃຈເນາະ ຢາກເອົາສິນຄ້າ ຫຼືວ່າຜະລິດຕະພັນຫຍັງກໍແລ້ວແຕ່ທີ່ວ່າຜະລິດໄດ້ ຜະລິດໄດ້ ແລ້ວເຂົ້າມາຂາຍຢູ່ໃນນີ້ເນາະ. ແມ່ນ ກໍຢາກຝາກເຖິງຊາວສວນແຕງໂມນະ ເປັນຫຼັກໆເນາະ ທີ່ວ່າໄປປູກໝາກໂມແລ້ວນະ ມີຜົນຜະລິດແລ້ວ ບໍ່ມີບ່ອນຊື້ບ່ອນຂາຍ ມາໂລດເນາະ. ບັດນີ້ຄືເຮົານີ້ ກິດຈະກຳຂອງເຮົາມັນຂາຍແຕ່ວັນເສົາວັນອາທິດ ບັດວັນອື່ນເດ້ຊະ? ເບື້ອງຕົ້ນເຮົາຈະລິເລີ່ມແບບນັ້ນເນາະ ຖ້າວ່າມັນຫາກວ່າມີຄວາມຕ້ອງການ ລູກຄ້າຫຼາຍເນາະ ມີຄົນຊື້ຄົນຂາຍຫຼາຍ ພວກເຮົາກໍຈະເຮັດເປັນປະຈຳເນາະ ອາດຈະເຮັດເປັນປະຈຳ ແລ້ວທາງທ່ານເກຍເອງ ເພິ່ນກໍໃຫ້ການຮ່ວມມືເນາະ ເພິ່ນກໍຈະປຸກເປັນໂຊນໜຶ່ງອີກ ເບື້ອງໜຶ່ງອີກຂອງຕະຫຼາດເພິ່ນຫັ້ນນະ. ດຽວນີ້ນະ ເພິ່ນໃຫ້ເປັນລັອກຊື່ໆເນາະ ເພິ່ນໃຫ້ໂຊນໜຶ່ງຂອງຕະຫຼາດເພິ່ນ ບໍ່ໄດ້ເປັນຮ້ານ ມີແຕ່ເອົາໂຕະຕັ່ງມາວາງ ມີແຕ່ເອົາໂຕະຕັ່ງມາວາງໂລດເນາະ. ແມ່ນ ແຕ່ຕໍ່ໄປຄັນມັນເປັນໄປໄດ້ເນາະ ແມ່ນ ມັນຄົນເຂົ້າມາຂາຍຫຼາຍ ມັນຈຳເປັນຕ້ອງໄດ້ປຸກຮ້ານປຸກຫຍັງເນາະ ແມ່ນ ເພິ່ນກໍຊິອຳນວຍຄວາມສະດວກອີກ. ແມ່ນ ຖືວ່າເພິ່ນນີ້ກໍເປັນຜູ້ໜຶ່ງເນາະ ຄືທ່ານເກຍນີ້ກໍ ແມ່ນ ຊ່ວຍເຫຼືອສັງຄົມນະ ແມ່ນ ພໍ່ແມ່ປະຊາຊົນທຸກຍາກ ຄືໂດຍສະເພາະອັນຜ່ານມາເຮົາໄດ້ຍິນຊື່ສຽງເພິ່ນກໍບໍ່ທຳມະດາເນາະ. ແມ່ນ ຄືໂດຍສະເພາະບ້ານຄຳພະແນເນາະ ເພິ່ນກໍຊ່ວຍຈົນຈາກທີ່ວ່າບ້ານຄົນຂໍທານຈຳນວນຫຼາຍເນາະ ກໍຈົນໝົດໄປຫັ້ນນະ. ເພິ່ນມານີ້ກໍຖືວ່າເພິ່ນຍັງມອບຕະຫຼາດໂຕນີ້ໃຫ້ ເພື່ອວ່າສົ່ງເສີມໃຫ້ພໍ່ແມ່ປະຊາຊົນມີການປູກການລ້ຽງເນາະ ເພື່ອວ່າເອົາຜົນຜະລິດມາຂາຍຢູ່ແຫ່ງນີ້ ໃນເທດສະບານນີ້ແຫຼະ. ຖືວ່າມາເບິ່ງຄືປັດຈຸບັນນີ້ກໍຍັງບໍ່ຫຼວງຫຼາຍປານໃດເນາະ. ແມ່ນ ແຕ່ວ່າຄິດວ່າຕໍ່ໄປກໍມັນຈະກວ້າງຂວາງໄປກວ່ານີ້ເນາະ. ແມ່ນ ແລະ ນອກຈາກທີ່ວ່າເຮົາມາຂາຍຢູ່ນີ້ເນາະ ແລະ ທາງເບື້ອງຄືທ່ານເກຍເອງ ກໍຄືທາງພະແນກເຮົາເນາະ ໃນນາມວ່າຮັບຜິດຊອບພະແນກນີ້ ຂໍນະໂຍບາຍກ່ຽວກັບການສົ່ງເສີມຫຍັງ ເຮົາມີຫຍັງຕໍ່ກັບຊາວນາຫຼືຫຍັງ? ຂໍ້ນະໂຍບາຍຫວາ? ເຈົ້າ. ຂໍ້ນະໂຍບາຍກໍຄືກັນ ເຮົານະໂຍບາຍການມາຂາຍສະຖານທີ່ແຫ່ງນີ້ເນາະ ບໍ່ໄດ້ເສຍຄ່າ ບໍ່ໄດ້ເກັບຄ່າຫຍັງເດ້ ແມ່ນມາຂາຍຟຣີເດ້. ຕອນນັ້ນ ແຕ່ບໍ່ ນະໂຍບາຍ ເຮົາຂໍອະນຸຍາດເນາະ ເພາະວ່າເຮົາໄດ້ຍິນເບື້ອງຕົ້ນວ່າ ຄືທາງນີ້ສົ່ງເສີມມາວິສາຫະກິດເນາະ ຂະໜາດນ້ອຍ ຂະໜາດກາງເນາະ ແລ້ວກະການຄ້າ ແລະ ຜ່ານມານີ້ເຮົາມີການສົ່ງເສີມແນວໃດ ເອົາທຶນໄປໃຫ້ບໍ່ ຫຼືວ່າຝຶກອົບຮົມທາງດ້ານວິຊາການໃຫ້ບໍ່ ຫຼືວ່າອີ່ຫຍັງຕ່າງໆ ໃນນັ້ນ? ກ່ຽວກັບໂຕນີ້ເນາະ ເພາະວ່າການສົ່ງເສີມວິສາຫະກິດຂະໜາດນ້ອຍ ຂະໜາດກາງ ແລະ ການຄ້ານີ້ເນາະ ໃນໄລຍະຜ່ານມານີ້ເນາະ ພາກລັດເຮົາເອງນີ້ ເຈົ້າ ຈະເນັ້ນການສົ່ງເສີມສ້າງຄວາມເຂັ້ມແຂງໃຫ້ແກ່ຜູ້ປະກອບການ ຫຼືວ່າຫົວໜ່ວຍທຸລະກິດກຸ່ມຜະລິດຕ່າງໆເນາະ ທາງດ້ານວິຊາການເນາະ ຈະຈັດຝຶກອົບຮົມໃຫ້ໃນຫົວຂໍ້ໃດໜຶ່ງ ກ່ຽວກັບການນຳໃຊ້ນະວັດຕະກຳໃໝ່ ເຕັກໂນໂລຢີອັນໃໝ່ບໍ່ ຫຼືວ່າທຸລະກິດຫາກບໍ່ຮູ້ໃນການຂຽນແຜນທຸລະກິດ ພວກເຮົາກໍຝຶກອົບຮົມໃຫ້ໃນຫົວຂໍ້ການຂຽນແຜນທຸລະກິດ ແລະ ບໍ່ຮູ້ໃນລະບຽບຫຼັກການໃນການເຂົ້າຫາແຫຼ່ງທຶນເນາະ ພວກເຮົາກໍຈັດຝຶກອົບຮົມໃຫ້ໃນການຂຽນບົດສະເໜີໂຄງການການເຂົ້າຫາແຫຼ່ງທຶນຈາກທະນາຄານ ຫຼືວ່າຈາກທຶນສະໜັບສະໜູນຂອງລັດຖະບານ ເພາະວ່າໃນໄລຍະຜ່ານມາເນາະ ລັດຖະບານເຮົາກໍມີກ້ອນທຶນຈຳນວນໜຶ່ງ ໄດ້ສົ່ງເສີມຫົວໜ່ວຍ SME ນີ້ ຫຼືວ່າຫົວໜ່ວຍວິສາຫະກິດຂະໜາດນ້ອຍຂະໜາດກາງນີ້ເນາະ ໃຫ້ກັບສາມທະນາຄານຫຼັກໆເນາະ ທີ່ຄືທະນາຄານ ST Bank ທະນາຄານ ສາຄອມແບັງ ແລະ ທະນາຄານລາວຈີນ. ຄືເພິ່ນຈະສະໜອງທາງດ້ານທຶນ. ແມ່ນ. ໂຕນີ້ສົມມຸດອັນນັ້ນ ພໍ່ແມ່ປະຊາຊົນເນາະ ທີ່ວ່າໄດ້ເຂົ້າຢູ່ໃນໂຄງການສົ່ງເສີມນີ້ແຫຼະ ທາງເຮົານີ້ຢັ້ງຢືນໃຫ້ບໍ່ ຈັ່ງໄປສາມາດນຳໄປກູ້ຢືມໄດ້ ຫຼືແນວໃດ? ໂຕນີ້ເນາະ ພວກເຮົາຈະບໍ່ໄດ້ຢັ້ງຢືນໃຫ້ເນາະ ມີແຕ່ວ່າຝຶກອົບຮົມໃຫ້ພໍ່ແມ່ປະຊາຊົນ ຫຼືວ່າຜູ້ປະກອບການຮູ້ຂຽນແຜນເຂົ້າຫາແຫຼ່ງທຶນ ແລ້ວກະເອົາແຜນຫັ້ນໄປສະເໜີຕໍ່ທະນາຄານເລີຍເນາະ ກໍທະນາຄານຈະເປັນຜູ້ອັນນັ້ນ ຈະໄດ້ເລື່ອງ ແກ້ໄຂ. ແຕ່ກໍຄືແນ່ໆ ຄືເຮົານີ້ມີແຕ່ຊ່ວຍທາງດ້ານວິຊາການເນາະ. ແມ່ນ. ສ່ວນທຶນຮອນແມ່ນແລ້ວແຕ່ທາງຜູ້ປະກອບການເອງເນາະ. ແມ່ນ. ເພິ່ນຈະກູ້ຢືມບໍ່ ຫຼືຫຍັງກໍມັນເປັນເງື່ອນໄຂຂອງເພິ່ນເອງເນາະ. ແມ່ນໆ ກໍຄືຂ້າພະເຈົ້າໄດ້ນຳສະເໜີວ່າ ທຶນຫັ້ນກໍເປັນທຶນລັດຢູ່ ແຕ່ວ່າໃນລາຄາດອກເບ້ຍຕ່ຳເນາະ ດອກເບ້ຍມີ 8 ກັບ 9 ເປີເຊັນເດ້ ຖ້າວ່າເປັນດອກເບ້ຍຂອງທະນາຄານເອງ ມັນຈະ 10 ປາຍເປີເຊັນເດ້. ແຕ່ສະເພາະໂຄງການຕົວນີ້ ສົ່ງເສີມຕົວນີ້ແຫຼະ ແມ່ນມີແຕ່ 8 9 ເປີເຊັນ 8 ເປີເຊັນກັບ 9 ເປີເຊັນເນາະ. ຢືມນີ້ມີຂະໜາດຂອງມັນບໍ່? ອັນ ຄວາມໝາຍວ່າວົງເງິນຢືມຫຼາຍຢືມໜ້ອຍເທົ່າໃດ? ມັນກໍອາດຈະ ກໍບໍ່ມີຂະໜາດເນາະ ແຕ່ວ່າມັນຂຶ້ນກັບແຜນ ວ່າຈະຂຽນແຜນຫັ້ນນະ ເພາະວ່າເພິ່ນໃຫ້ແຕ່ຂະໜາດກາງ ຂະໜາດນ້ອຍເດ້ ຂະໜາດຄອບຄົວນະ. ແຕ່ວ່າຕົວໃຫຍ່ເພິ່ນກໍບໍ່ໃຫ້ ມັນຂຶ້ນກັບຂະໜາດ ສ່ຳອີງຕາມເນາະ. ອັນນີ້ກໍຖືວ່າເປັນການສົ່ງເສີມວິສາຫະກິດຂະໜາດນ້ອຍເນາະ ຂະໜາດກາງ ຂະໜາດນ້ອຍ ຂະໜາດກາງ. ສ່ວນວ່າກ່ຽວກັບອັນຕະຫຼາດນີ້ເນາະ ອັນໂອກາດຕໍ່ໄປ ຢາກໃຫ້ທ່ານຮຽກຮ້ອງໃຫ້ພໍ່ແມ່ປະຊາຊົນຢູ່ທາງບ້ານວ່າ ຊິເຂົ້າມາຄ້າມາຂາຍແນວໃດຢູ່ໃນຕະຫຼາດແຫ່ງນີ້? ກໍຢາກຝາກເຖິງພໍ່ແມ່ປະຊາຊົນ ຫຼືວ່າຜູ້ຜະລິດຕ່າງໆ ຢູ່ພາຍໃນແຂວງສະຫວັນນະເຂດເຮົາເນາະ ທັງ 14 ຕົວເມືອງ ໜຶ່ງນະຄອນນັ້ນແຫຼະເນາະ ຖ້າວ່າມີຜົນຜະລິດແລ້ວ ຢາກເຂົ້າມາຊື້ມາຂາຍ ຫຼືວ່າບໍ່ທັນມີບ່ອນຊື້ບ່ອນຂາຍນັ້ນ ກໍເຊີນເລີຍເນາະ ເຂົ້າມາຊື້ມາຂາຍຢູ່ໄດ້ ຢູ່ຕະຫຼາດລາຊະວົງໄຊເນາະ ຢູ່ເສັ້ນທາງສັນຕິພາບນີ້ແຫຼະ. ເສັ້ນທາງສັນຕິພາບເນາະ ເຈົ້າ. ເສັ້ນທາງສັນຕິພາບເນາະ ເພາະວ່າພວກເຮົາມີສະຖານທີ່ໃຫ້ພຽງພໍເນາະ ຖືວ່າກວ້າງຂວາງ. ເຂົ້າມາໂດຍບໍ່ໄດ້ເສຍຄ່າເນາະ. ເຂົ້າມາຊື້ມາຂາຍບໍ່ໄດ້ເສຍຄ່າເນາະ. ເຂົ້າມາເລີຍ. ນອກຈາກນີ້ກໍທາງເພິ່ນຍັງອຳນວຍຄວາມສະດວກທຸກຢ່າງເນາະ ເປັນຫ້າງຮ້ານເພິ່ນກໍຊິປຸກໃຫ້ ກໍຖ້າວ່າເຂົ້າມາຫຼາຍ. ແມ່ນໆ ຖ້າວ່າມັນເປັນປົກກະຕິ ມັນເລີ່ມໄປໄດ້ດີ ເພິ່ນກໍຈະປຸກເປັນຮ້ານໃຫ້ເນາະ. ກໍເຊີນຊວນເນາະ ພໍ່ແມ່ປະຊາຊົນທີ່ວ່າມີຜົນຜະລິດເປັນຂອງຕົນເອງ ຈະເປັນຜົນຜະລິດທາງດ້ານກະສິກຳ ຫຼືວ່າການຫາປູຫາປາ ກໍສາມາດເອົາມາຂາຍໄດ້ ໄດ້ເບິດ ລ້ຽງເປັດລ້ຽງໄກ່ມາຂາຍກໍໄດ້. ຖືວ່າສະຖານທີ່ຍັງກວ້າງຂວາງເນາະທ່ານຜູ້ຊົມ. ເຈົ້າ ຖືວ່າມາຮອດເວລານີ້ເນາະ ທາງລາຍການຂອງເຮົາກໍໃກ້ຈະສິ້ນສຸດແລ້ວເນາະ. ຂ້າພະເຈົ້າໃນນາມຜູ້ດຳເນີນລາຍການເນາະ ກໍບໍ່ມີຫຍັງ ຕ້ອງຂໍສະແດງຄວາມຂອບໃຈມາຍັງທ່ານ ວົງພະຈັນ ຄຳວົງສີເນາະ ຮອງຫົວໜ້າຂະແໜງສົ່ງເສີມວິສາຫະກິດຂະໜາດນ້ອຍ, ຂະໜາດກາງ ແລະກະການຄ້າເນາະ ທີ່ເພິ່ນໄດ້ໃຫ້ກຽດມາຮ່ວມສົນທະນາຢູ່ໃນລາຍການຂອງເຮົາເນາະ. ຂອບໃຈຫຼາຍເນາະ. ເຈົ້າ ຂອບໃຈ. ພົບກັບລາຍການຂອງເຮົາໄດ້ໃໝ່ໃນໂອກາດໜ້າ, ເຊິ່ງລາຍການຂອງເຮົາຈະແຜ່ພາບອອກອາກາດທາງສະຖານີໂທລະພາບແຂວງສະຫວັນນະເຂດ ໃນທຸກໆຄ່ຳຄືນຂອງວັນເສົາ ແລະກະຕອນເຊົ້າຂອງວັນອາທິດ ຫຼືວ່າທ່ານໃດຢາກຮ່ວມຢູ່ໃນລາຍການ ກໍສາມາດໂທເຂົ້າມາໃນລາຍການຂອງເຮົາໄດ້ ຫຼືວ່າທ່ານໃດສົນໃຈຢາກຕິດຕາມຮັບຊົມລາຍການຂອງເຮົາ ກໍສາມາດຕິດຕາມຮັບຊົມໄດ້ຍ້ອນຫຼັງເນາະ ທາງຊ່ອງ YouTube Channel ເນາະ ກໍສາມາດຕິດຕາມໄດ້ຕາມທີ່ຢູ່ທີ່ຂຶ້ນໃນໜ້າຈໍໂທລະພາບຂອງທ່ານ. ສຳລັບມື້ນີ້ ຂ້າພະເຈົ້າພ້ອມດ້ວຍທີມງານ ແລະກະແຂກຜູ້ຮັບເຊີນເນາະ ຕ້ອງຈາກລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ.